ນີ້ ບໍ່ຮູ້ວ່າຈະໝາກອີ່ຫຍັງ. ເຮົາຍ່າງຜ່ານມາ ເຮົາເຫັນແບບວ່າຕົ້ນມັນແບບວ່າເປັນໝາກ ແລ້ວກະແບບເປັນພຸ່ມ ແບບເປັນຮົ່ມດີໆ ພີ່ນ້ອງ ເຂົ້າມາເຢັນໆແມ ຕົ້ນໄມ້ນີ້. ໂອ້ ຕົ້ນອີ່ຫຍັງນີ້ ມີໝາກພ້ອມພີ່ນ້ອງນີ້. ນີ້ໝາກ ບໍ່ຮູ້ວ່າໝາກມັນແບບວ່າກິນໄດ້ບໍ່? ໜ້າຈະກິນບໍ່ໄດ້ ຖ້າກິນໄດ້ກໍຄົງບໍ່ເຫຼືອແຫຼະເນາະ. ແຕ່ວ່າບໍ່ຮູ້ວ່າຕົ້ນອີ່ຫຍັງ ຜູ້ໃດຮູ້ກໍຄອມເມັນມາບອກແດ່ນີ້ ມັນຄືຕົ້ນອີ່ຫຍັງນີ້ພີ່ນ້ອງ. ແປກໆເນາະ ເຮົາກໍບໍ່ເຄີຍເຫັນ. ນີ້ ມັນເປັນໝາກຄືໝາກມ່ວງນີ້ແຫຼະພີ່ນ້ອງເອີຍ. ນີ້ ມັນຄືໝາກມ່ວງ ແຕ່ບໍ່ຮູ້ວ່າຕົ້ນອີ່ຫຍັງ. ຕົ້ນມັນເປັນຮົ່ມດີໆ ພີ່ນ້ອງ. ເຂົ້າມາເບິ່ງ ເຂົ້າມາເບິ່ງໃນຕົ້ນມັນ. ໂອ້ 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 ນີ້ ນີ້ ເປັນຕົ້ນຄືໝາກໄຂ່ບ້ານເຮົາ ແຕ່ວ່າບໍ່ແມ່ນພີ່ນ້ອງ. ແຕ່ວ່າມັນເປັນຮົ່ມດີໆ ແມ່ນແບບແດດບໍ່ສາມາດສ່ອງລົງມາໄດ້ເລີຍ. ໂອ້ ຄັກອີ່ຫຼີ ເຢັນ ເຂົ້າມາແລ້ວເຢັນເນາະ. ແຕ່ໝາກມັນກໍແບບ ໝາກມັນຄ່ອນຂ້າງທີ່ຈະດົກພີ່ນ້ອງ. ນີ້ ໝາກມັນດົກເດ້. ໂອ້ ເປັນຢາງ ເປັນຢາງ ເໝືອນຕົ້ນໄຂ່ບ້ານເຮົາ ແຕ່ບໍ່ແມ່ນພີ່ນ້ອງ. ຮູ້ສຶກວ່າເຂົ້າມາແລ້ວມັນຮົ່ມເຢັນດີເນາະ. ຜູ້ໃດຮູ້ກໍຄອມເມັນມາບອກແດ່ ມັນຄືຕົ້ນອີ່ຫຍັງພີ່ນ້ອງ. ແຕ່ສຳລັບຄົນໄທອາດຈະຮູ້ເນາະ.